ເອົາເດີພີ່ນ້ອງເດີ ອັນນີ້ເປັນພາບບັນຍາກາດ ກຳລັງຊິຕົ້ມຫອຍ ຫອຍເຊີຣີ ເອົາມາແຕ່ນາເຮົາ ເອົາມາແຕ່ໄຮ່ແຕ່ນາເຮົາ. ອັນນີ້ຄືພາບບັນຍາກາດຫອຍເດີພີ່ນ້ອງເດີ. ຫອຍນ້ອຍຫອຍໃຫຍ່ກໍຢູ່ໃນໝໍ້ ແລ້ວຊິຕົ້ມໃຫ້ມັນສຸກ ແລ້ວກໍຊິມາກິນກັບແຈ່ວສົ້ມເນາະພີ່ນ້ອງເນາະ. ອັນນີ້ຄືພາບບັນຍາກາດຕອນທ່ຽງ ທີ່ຂ້າພະເຈົ້າກຳລັງຊິກິນຫອຍພີ່ນ້ອງເນາະ ພີ່ນ້ອງເນາະ. ໃຫ້ພີ່ນ້ອງຄ່ອຍເຫັນພາບບັນຍາກາດຫອຍເຊີຣີເຮົາ. ອັນນີ້ເປັນຫອຍເຊີຣີໃໝ່ໆ ສົດໆ ເລີຍເດີພີ່ນ້ອງ. ເອົາມາຕົ້ມ ເກັບຈາກໄຮ່ຈາກນາ ແລ້ວກໍເອົາມາຕົ້ມເລີຍພີ່ນ້ອງ. ຄິດວ່າຊິເຮັດແຈ່ວບັກນາວນະພີ່ນ້ອງ ແຈ່ວສົ້ມ ແລ້ວກິນກັບຕົ້ມຫອຍເຊີຣີເນາະພີ່ນ້ອງເນາະ. ຖ້າວ່າສຸກແລ້ວນະພີ່ນ້ອງ ກິນກັບແຈ່ວບັກນາວກໍຖືວ່າສຸດຍອດເດ້ພີ່ນ້ອງ ແຊບອີ່ຫຼີເດ້ພີ່ນ້ອງເນາະ. ເອົາ ຈົບພຽງເທົ່ານີ້ເນາະພີ່ນ້ອງເນາະ. ເປັນພາບບັນຍາກາດເລັກໆ ນ້ອຍໆ ໃຫ້ພີ່ໃຫ້ນ້ອງເຫັນຫອຍເຊີຣີ.